ດຽວມາເບິ່ງຮອບນີ້ເນາະ. ໂອເຄທຸກຄົນເນາະ ມາ ດຽວຂ້ອຍຈະວິເຄາະຕາມເນັດວອລຸມເນາະ ເນັດວອລຸມ ດຽວຂ້ອຍຈະບອກໃຫ້ດອກວ່າ ອໍເດີໃດທີ່ມີຄວາມສ່ຽງ ອໍເດີໃດທີ່ຄ່ອນຂ້າງທີ່ຈະມີອັດຕາການຊະນະເນາະ. ສຳລັບໃຜທີ່ຢາກເທຣດຕາມເດີທຸກຄົນເດີເນາະ ອັນນີ້ກໍຕ້ອງຢ້ຳກ່ອນເນາະ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ວິເຄາະໄປນຳກັນ ຕາມໄດ້ສວນໄດ້ເລີຍເນາະ. ການທີ່ທຸກຄົນເຂົ້າມາຮ່ວມມີດຕິງນີ້ ກໍບໍ່ໝາຍຄວາມວ່າ ເຂົ້າມາລະຕ້ອງເທຣດຕາມຂ້ອຍຢ່າງດຽວເນາະ ບໍ່ເນາະທຸກຄົນເນາະ ວິເຄາະໄປນຳກັນໄດ້ເລີຍເນາະ ວິເຄາະໄປນຳກັນໄດ້ເລີຍ. ໄດ້ເສຍເຮົາຈັ່ງບໍ່ໄດ້ໂທດໃຜເນາະ ຕັດສິນໃຈດ້ວຍຕົນເອງດີທີ່ສຸດທຸກຄົນເນາະ. ໂອເຄ ມາ ສຳລັບ ເອົາເປັນອໍເດີຕໍ່ໄປເດີທຸກຄົນເດີເນາະ ອໍເດີຕໍ່ໄປເນາະ. ຫຼັກໆ ລະບໍລິຫານທຶນຂອງຕົນເອງໃຫ້ໄດ້ທຸກຄົນເນາະ ບໍລິຫານທຶນຂອງຕົນເອງໃຫ້ໄດ້. ຖ້າວ່າກຣາຟເດີ ອັນນີ້ຢ້ຳກ່ອນທຸກຄົນເນາະ ຖ້າວ່າມັນດີດ 1 ວິ 2 ວິລະເຮັດໃຫ້ເຮົາເສຍນີ້ ແນະນຳເນາະ ບໍ່ຈຳເປັນຕ້ອງອອກອໍເດີຕາມຂ້ອຍເດີເນາະ ອັນນີ້ຕ້ອງບອກກ່ອນທຸກຄົນເນາະ. ເພາະວ່າກຣາຟມັນບໍ່ງາມນີ້ ບໍ່ຈຳເປັນຕ້ອງເທຣດຕາມກໍໄດ້ເນາະ. ໂອເຄ ມາ ເອົາມາເບິ່ງນຳກັນ. ໂອເຄ ປັບເງິນເລີຍເນາະ ອໍເດີນີ້ນີ້ໜ້າຈະເປັນອໍເດີແລກຂອງຂ້ອຍເນາະ. ມາ ຈະລອງຊີມເບິ່ງເນາະ ເຮົາຕ້ອງໄປໄມ້ນ້ອຍໆກ່ອນ. ໂອເຄ ຂາຍ ອໍເດີນີ້ຂາຍເດີ ຂາຍທຸກຄົນເນາະ ຂາຍລົງມາເນາະ. ອິນເຕີເນັດກໍຢາກຊ້າໄປໜ້ອຍໜຶ່ງເນາະ ກໍຕາມເນັດວອລຸມເດີທຸກຄົນເດີເນາະ. ເຊັ່ນເນັດວອລຸມນີ້ຊີ້ຂຶ້ນເນາະ ມາເບິ່ງນຳກັນເດີເນາະ. ຖ້າວ່າປົກກະຕິແລ້ວທຸກຄົນເນາະ ແດງມາຫຼາຍໆໄມ້ເນາະ ແລະແທ່ງທຽນຂຽວຂຶ້ນມາຍາວຈັ່ງຊີ້ເນາະ ມັນຈະກັບໂຕລົງແດງຕໍ່ເນາະ. ມັນຈະກັບໂຕລົງແດງຕໍ່ ຕາມປົກກະຕິເດີ ຕາມທີ່ຜ່ານມາເດີ. ບໍ່ຮູ້ວ່າຊ່ວງນີ້ມັນປົກກະຕິບໍ່ເນາະ ເພາະວ່າໂຕນີ້ເນາະ ຂຽວໆມາແລ້ວກໍແດງໜຶ່ງເນາະ ມັນຈະຂຶ້ນໄປຂຽວຕໍ່ເນາະ. ມາ ອໍເດີນີ້ວ່າມັນຈະລົງມາໃຫ້ເຮົາໄດ້ບໍ່? ລົງມາຕິລູກ ລົງມາອີກ. ໂອເຄ ວິນ. ໂອເຄ ອໍເດີແລກແຮງໝານທຸກຄົນເນາະ ອໍເດີແລກແຮງໝານເດີ. ໂອເຄ ປັບເງິນໄປຕໍ່ເນາະ ປະສົບການກໍເປັນສິ່ງສຳຄັນເດ້ທຸກຄົນເນາະ ປະສົບການ. ໂອເຄ ມາ ປັບເງິນເປັນສາມຫຼຽນອີກເນາະ ປັບເງິນເປັນສາມຫຼຽນ ຕາມໄດ້ສວນໄດ້ເດີທຸກຄົນເດີ ວິເຄາະໄປນຳກັນເດີ. ໂອເຄ ບໍ່ມີຄຳວ່າ 100% ທຸກຄົນເນາະ. ມາ ອໍເດີນີ້ເນາະທຸກຄົນເນາະ ສຳລັບຂ້ອຍແລ້ວແມ່ນຕາມຊື່ເນາະ ແຕ່ວ່າຄວາມສ່ຽງມີເດີ ອໍເດີນີ້ຕາມຊື່ເນາະ ແຕ່ວ່າຄວາມສ່ຽງນີ້ບອກເລີຍເນາະ. ເພາະວ່າຫຍັງຈັ່ງຕາມຊື່ເນາະ ທີ່ຈິງແລ້ວມັນເປັນແນວໂນ້ມຂາລົງທຸກຄົນເນາະ ສັງເກດເຫັນເລີຍເນາະວ່າແນວໂນ້ມຂາລົງເນາະ ແຕ່ວ່າເນັດວອລຸມເນາະ ເສັ້ນເນັດວອລຸມຊີ້ລົງມາເນາະ ຂ້ອຍກໍເລີຍຕາມຊື່ຂຶ້ນໄປເນາະ. ທີ່ຈິງອໍເດີນີ້ກໍກ້ຳກຶ່ງຢູ່ໄດ໋ເນາະ ເພາະວ່າແຮງຂາຍກໍຍັງມີເດ້ເນາະ ມັນຍັງລົງມາບໍ່ຈຳຊ້ຳເນາະ. ກໍມາລຸ້ນເບິ່ງນຳກັນເນາະ ຄ່ອນຂ້າງສ່ຽງຢູ່. ໂອເຄ ສະບາຍດີຈານ. ໂດຍ ສະບາຍດີເດີ. ໂອເຄ ເຕີມບິນໃຫ້ທີມງານເນາະ. ໂອເຄ ວິນມາສອງອໍເດີຕິດທຸກຄົນເນາະ ຖືວ່າໄດ້ການຢູ່ເນາະ ສຳລັບຊ່ວງນີ້ເນາະ. ເນັດວອລຸມນຳໃຊ້ໄດ້ຜົນຢູ່ເນາະ ຕາມທີ່ເຫັນເລີຍທຸກຄົນເນາະ. ໂອເຄ ຂ້ອຍຈະໄປຕໍ່ທຸກຄົນເນາະ ຂ້ອຍຈະໄປຕໍ່ເດີ. ປັບເງິນເປັນສາມຫຼຽນເນາະ ການເດີນເງິນ. ຊ່ວງຕະຫຼາດມັນບໍ່ງາມ ຂ້ອຍຈະເດີນໄມ້ນ້ອຍເນາະ ແຕ່ວ່າຂ້ອຍເທຣດເອງຄົນດຽວຮອບເດິກນີ້ ຕະຫຼາດງາມຂ້ອຍຈະໄປໄມ້ໃຫຍ່ແນ່ເນາະ. ໂອເຄ ກຳໄລ 79 ເນາະ. ສາມຫຼຽນເນາະ ອໍເດີນີ້ ຈັ່ງໃດ ອໍເດີນີ້? ໂອ້ ບໍ່ທັນ ເວລາເບິດກ່ອນທຸກຄົນເນາະ ໜ້າຈໍມັນລີ້ຊ້າໂພດເດີ ບໍ່ໄດ້ອອກຊ້ຳ ອໍເດີນີ້ ເອົາເປັນອໍເດີຕໍ່ໄປເດີ. ແນ່ນອນທຸກຄົນເນາະ ເຮົາບໍ່ຈຳເປັນຕ້ອງອອກທຸກໄມ້ກໍໄດ້ເນາະ ບໍ່ຈຳເປັນຕ້ອງອອກທຸກໄມ້ເນາະ ບໍ່ຈຳເປັນຕ້ອງອອກທຸກໆອໍເດີ ທຸກໆນາທີເນາະ. ກຣາຟມັນກະ ມັນບໍ່ໄດ້ບັງຄັບເດ້ວ່າເຮົາຕ້ອງອອກໄມ້ນີ້ ເຮົາບໍ່ໝັ້ນໃຈເຮົາກໍບໍ່ອອກເນາະ. ບໍ່ມີໃຜບັງຄັບເລີຍທຸກຄົນເນາະ. ເຮົາວິເຄາະແລ້ວ ໄມ້ນີ້ເນາະ ອັດຕາການຊະນະສູງ ເຂົ້າຕາມບົດຮຽນຂອງເຮົາ ເຮົາຈັ່ງອອກໄປກໍໄດ້ເນາະ. ບໍ່ຟ້າວໃຈຮ້ອນທຸກຄົນເນາະ ການເທຣດນີ້ແນະນຳເລີຍຫ້າມໃຈຮ້ອນເນາະ ເຮົາຕ້ອງຄວບຄຸມອາລົມຕົວເອງໃຫ້ໄດ້ເນາະ ຕ້ອງໃຈເຢັນໆ ຕ້ອງຜ່ອນຄາຍເນາະ. ໃນເວລາທີ່ເຮົາວິເຄາະກຣາຟເນາະ ສະໝອງມັນຈຶ່ງໄດ້ປອດໂປ່ງທຸກຄົນເນາະ. ຊີຣຽສຢູ່ ຄຽດຢູ່ເນາະ ເຂົ້າມາເທຣດນີ້ ບອກເລີຍເນາະ ຕິດລົບຢ່າງດຽວ. ໃຜທີ່ອາລົມຮ້ອນນີ້ກະຕິດລົບທຸກຄົນເນາະ. ອັນນັ້ນກໍຕ້ອງໄດ້ປັບປ່ຽນ. ໂອເຄ ມາ ອໍເດີນີ້ເນາະ ຕາມຊື່ອີກເດີທຸກຄົນເດີ ຕາມຊື່ຂຶ້ນໄປ. ອໍເດີນີ້ກະຈົ່ງໃຊ້ໄວ້ຍາວຢູ່ເນາະ. ສຳລັບອໍເດີນີ້ຈົ່ງໃຊ້ໄວ້ຍາວຢູ່ ແຕ່ວ່າຕາມເນັດວອລຸມເນາະ ເສັ້ນເນັດວອລຸມນີ້ຊີ້ລົງມາທຸກຄົນເນາະ ເຮົາຕາມຊື່ຂຶ້ນໄປເນາະ ຕາມຊື່ຂຶ້ນໄປເລີຍເນາະ. ແລະສ່ວນຫຼາຍຖ້າວ່າມັນເປັນສາມເນາະ ສາມຂຽວລະແດງໜຶ່ງນີ້ ສ່ວນຫຼາຍມັນຈະຂຶ້ນໄປຕໍ່ເນາະ. ໂຕນີ້ສາມຂຽວເນາະ ພັກໂຕແດງໜຶ່ງ ມັນຈະຂຶ້ນຂຽວຕໍ່ ມັນຈະເປັນລັກສະນະແບບນັ້ນເນາະ. ມາລໍລຸ້ນເບິ່ງນຳກັນ. ໂອເຄ ປັບເງິນໄປຖ້າເລີຍ ອໍເດີນີ້ ວິນ. ໂອເຄ ຖືວ່າໝານທຸກຄົນເນາະ ໝານ ໝານ. ວິນມາສາມ ໄດ້ຜົນເນາະ ຊ່ວງນີ້ກະຖືວ່າເຂົ້າຕາມເນັດວອລຸ່ມກະໄດ້ຜົນຢູ່ເນາະ ວິນມາສາມອໍເດີຕິດ ແຕ່ວ່າອໍເດີກ່ອນໜ້າຫັ້ນເຮົາບໍ່ໄດ້ອອກເນາະ. ໂອເຄ ບໍ່ຕ້ອງຊີຣຽສທຸກຄົນເນາະ. ໂອ້ ຢາກເທໃຫ້ລົງມາແຮງ ຢາກດີດນີ້ບໍ່ເອົາເດ້ທຸກຄົນເນາະ. ໂອເຄ ປັບເງິນໄປຕໍ່ເນາະ. ໂອເຄ ອໍເດີນີ້ຂ້ອຍຈະຊື້ເດີທຸກຄົນເດີ ຂ້ອຍຈະຊື້ເດີ ຕາມໄດ້ສ່ວນໄດ້ ຕາມໄດ້ສ່ວນໄດ້ເລີຍ. ໂອ້ ແຮງຂາຍມາຫຼາຍອໍເດີນີ້ ຕາມທີ່ສັງເກດເຫັນທຸກຄົນເນາະ ແຮງຂາຍນີ້ເທລົງມາ ເທລົງມາແບບບໍ່ຢຸດເລີຍເນາະ ຈົນວິນາທີສຸດທ້າຍເນາະ. ກະມາລໍລຸ້ນມານຳກັນອໍເດີນີ້ເນາະ ວ່າມັນຈະສະຫຼັບຂຶ້ນໄປຂຽວໄດ້ບໍ່ເນາະ. ເພາະວ່າຫຍັງທຸກຄົນເນາະ ຕາມທີ່ຂ້ອຍໄດ້ອະທິບາຍໄປຫຼາຍໆຄລິບເນາະທີ່ຜ່ານມາ ການເທດຕາມເນັດວອລຸ່ມນີ້ ຖ້າວ່າເຮົາເຈີແທ່ງທຽນທີ່ມັນເປັນແທ່ງທຽນສະຫຼັບແບບນີ້ເດີ ບອກເລີຍເນາະ ອັດຕາການຊະນະຄ່ອນຂ້າງທີ່ຈະສູງເລີຍເນາະ ສູງເລີຍແຫຼະເນາະ. ອັນນີ້ຂ້ອຍບໍ່ໄດ້ຂີ້ໂມ້ທຸກຄົນເນາະ ໃຫ້ທຸກຄົນເບິ່ງເອົາເລີຍເນາະ ຂໍພຽງແຕ່ມັນສະຫຼັບຂຽວແດງຂຽວແດງເນາະ. ໂອ້ ຖ້າວ່າແບບນີ້ກໍຍອມຄືກັນທຸກຄົນເນາະ ລົງມາຕອນທ້າຍອີກລະ ຄິດວ່າຊິວິນໄວ້ອໍເດີນີ້ ເຫັນບໍ່ທຸກຄົນເນາະ. ຖ້າວ່າມັນອອກຕາມສີແບບນີ້ເດີ ມີໂອກາດທີ່ຈະເສຍຢູ່ເນາະ. ແດງມັນອອກແດງ ເຫັນບໍ່ ຄືມື້ກີ້ນີ້ມັນກໍສະຫຼັບຂຶ້ນໄປຂຽວເນາະ ແຕ່ວ່າແຮງຂາຍເທລົງມາເນາະ. ໂອເຄ ປັບເງິນເນາະ ມາ ອໍເດີນີ້ໄດ້ປັບເງິນລະ 7 ຫຼຽນ. ອໍເດີນີ້ເນັດວອລຸ່ມບໍ່ຊັດເຈນ ໂອເຄ ສີລົງເນາະ ໂອເຄ ຊື້ ເອົາ ຕາມມັນໄປເນາະ. ໃນເມື່ອໄດ້ຕາມກໍຕ້ອງຕາມໃຫ້ສຸດທຸກຄົນເນາະ ສຳລັບຂ້ອຍແລ້ວເນາະ. ແຕ່ວ່າທຸກຄົນນີ້ ອໍເດີໃດທີ່ໝັ້ນໃຈແລ້ວກໍຈັ່ງອອກກໍໄດ້ເນາະ. ຍັງບໍ່ຈຳທຸກຄົນເນາະ ຍັງບໍ່ຈຳ ຍັງບໍ່ຈຳຖານທີ່ເປັນແນວຮັບເນາະ ຍັງບໍ່ຈຳເທື່ອເນາະ ແຕ່ບໍ່ຮູ້ວ່າມັນຈະຖືກແຮງຊື້. ໂອ້ຍ ຫຼຸດ ໂອ້ ທຸກຄົນເນາະ ບິດຄອຍຫຼຸດ ຫຼຸດ 84,000 ເນາະ. ປາດ ບໍ່ຄິດວ່າຊິຫຼຸດລົງມາໄດ້ເນາະ. ໂອ້ຍ ທຸກຄົນເນາະ ຍັງລົງມາຕໍ່ເນາະ ຂຶ້ນໄປຕິລູກ ຂຶ້ນໄປອີກ ໂອເຄ ນິ່ງໄວ້ ໂອເຄ ໂອ້ ໄດ້ ໄດ້ ໄດ້ເນາະ. ມັນລົງມາແບບ ເຫັນບໍ່ທຸກຄົນເນາະ ເຮົາປຽບທຽບໃສ່ທຽນຕົວນີ້ເລີຍເນາະ ຈຸດທີ່ມັນເຄີຍລົງມາລະ ມີຄົນຕັ້ງລາຄາຂາຍທຸກຄົນເນາະ ຕັ້ງລາຄາຊື້ເນາະ ຕັ້ງລາຄາຊື້ໄວ້ເນາະ. ຕົວຢ່າງວ່າ ບິດຄອຍເນາະ ມັນລົງມາຮອດລາຄານີ້ປຶບເນາະ ມັນຈະຊື້ເອງໂດຍອັດຕະໂນມັດທຸກຄົນເນາະ. ຖ້າວ່າທຸກຄົນຊື້ສະປອດ ທຸກຄົນຈະຮູ້ເລີຍເນາະ ຢູ່ໃນໄບແນນເຮົາສາມາດຕັ້ງລາຄາໄວ້ໄດ້ເນາະ ວ່າເຮົາຈະຊື້ຕອນໃດຕອນໃດ ລາຄາມັນລົງມາມັນຈະຊື້ປັບເລີຍເນາະ. ອໍເດີນີ້ປັບເງິນໄປຕໍ່ເນາະ. ອ້າວ ອິນເຕີເນັດຄ່ອຍຄ້າງບໍ່ທຸກຄົນ ອິນເຕີເນັດຄ່ອຍຄ້າງເນາະ. ໂອເຄ ດຽວລໍຖ້າແປັບໜຶ່ງທຸກຄົນ ດຽວລໍຖ້າແປັບໜຶ່ງ. ຈັ່ງໃດທຸກຄົນໄດ້ຍິນສຽງບໍ່ ຫຼືວ່າຄ້າງແລ້ວ? ໂອ້ ທີມງານຍັງເຂົ້າມາຢູ່ເນາະ ປຶບ ໄດ້ຍິນ ໄດ້ຍິນອາຈານ ແຕ່ວ່າໜ້າຈໍຄ້າງທຸກຄົນເນາະ ບໍ່ໄປເລີຍເນາະ. ໂອເຄ ດຽວຂ້ອຍຣີເຟຣຊບາດໜຶ່ງເດີທຸກຄົນເດີ. ຣີເຟຣຊບາດໜຶ່ງເນາະ ໝູນຕິວໆຢູ່ເນາະ. ໂອເຄ ມາ ອຸດສ່າວ່າຊິປັບເງິນອອກອໍເດີແລ້ວເນາະ ບໍ່ທັນຊ້ຳ. ໂອເຄ ໂອເຄທຸກຄົນເນາະ ມາ ອໍເດີນີ້ປັບເງິນໄປຕໍ່ເນາະ 3 ຫຼຽນຄືເກົ່າ ກັບມາເດີນເງິນປົກກະຕິເນາະ. ໂອເຄ ການຊື້ຂາຍປະມານນີ້ເລີຍເນາະ. ໂອເຄ ອໍເດີນີ້ທຸກຄົນເນາະ ອໍເດີນີ້ເດີ ຂ້ອຍຈະຂາຍເດີ ອໍເດີນີ້ ລອງຕາມເບິ່ງເນາະ ລອງຕາມເບິ່ງ ລອງຕາມເບິ່ງເນາະ. ທີ່ຈິງແລ້ວມັນລົງມາຕ່ຳແລ້ວເດ້ເນາະ ທີ່ຈິງແລ້ວມັນລົງມາຕ່ຳແລ້ວ ມີໂອກາດທີ່ຈະກັບໂຕຂຶ້ນໄປ ແຕ່ວ່າເປັນຫຍັງຄືຂາຍເນາະ. ສັງເກດເບິ່ງເນັດວອລຸ່ມຄືເກົ່າເດີ ອໍເດີນີ້ເນາະ ເສັ້ນເນັດວອລຸ່ມຊີ້ຂຶ້ນເນາະ ມີໂອກາດທີ່ຈະສະຫຼັບລົງມາເນາະ ເຮົາກະຂາຍລົງມາຕໍ່ທຸກຄົນເນາະ. ໂອ້ ສະແດງວ່າບິດຄອຍກຳລັງລ່ວງຕົວນີ້ເນາະ. ທີ່ຈິງຖ້າວ່າໃຜໄດ້ເບິ່ງຄລິບຂ້ອຍກໍຈະເຫັນເນາະວ່າຂ້ອຍຊື້ບິດຄອຍໄວ້ຢູ່ເນາະ ຢູ່ໃນໄບແນນເນາະ ກໍຍັງບໍ່ທັນໄດ້ໂອນມາກະເປົາທຣັສວອເລັດທຸກຄົນເນາະ. ສ່ວນຫຼາຍແມ່ນຊື້ແລ້ວກໍໂອນມາທຸກຄົນ. ໂອ້ ຖ້າວ່າມັນລົງແບບນີ້ກໍລົງລົວໆກໍຂາດທຶນທຸກຄົນເນາະ. ເຮົາກໍເອີ້ນວ່າເປັນຊັບສິນຫັ້ນແຫຼະເນາະ ຊື້ເກັບໄວ້. ແຕ່ວ່າຂ້ອຍຊື້ເກັບໄວ້ເປັນໄລຍະຍາວເນາະ. ເງິນເຢັນເດ້ທຸກຄົນເນາະ ເຮົາລົງທຶນແບບເງິນເຢັນ ເຮົາບໍ່ໄດ້ການຟ້າວວ່າຊິຂາຍໄປຊື້ອັນອື່ນຫັ້ນນະ ເຮົາຊື້ເກັບໄວ້ ເກັບໄວ້ເນາະ. ຊື້ຈັກປະມານ ກະສ່ວນຫຼາຍແມ່ນ DCA ຊື້ທຸກຄົນເນາະ. 3 ຫຼຽນທຸກຄົນເນາະ ຂາຍອີກເດີ ຂາຍອີກ ຂາຍອີກ ຈະໄດ້ແຕ່ເວົ້າເນາະ. DCA ຊື້ກະທຸກເດືອນເນາະ ທຸກເດືອນກະຈະຊື້ເນາະ ຊື້ແລ້ວກະເກັບໄວ້ເນາະ ເກັບສະສົມໄວ້. ໂອເຄ ເວົ້າບໍ່ໄດ້ທຸກຄົນເນາະ ບິດຄອຍມັນຂຶ້ນໄປຮອດ 2-3 ແສນ ໃນຕໍ່ໜ້າກະມີກຳໄລເນາະ ເຮົາກະລົງທຶນໄປທຸກຄົນເນາະ. ສຳລັບຄຣິບໂຕໄດ໋ ແບບ XRP ບໍ່ເນາະ XRP ກະຄ່ອນຂ້າງທີ່ຈະໂອເຄຢູ່ຊ່ວງນີ້. ຊື້ດອດຄອຍເກັບໄວ້ບໍ່ເນາະ ເຂົາຈະໄລ່ເປັນເປີເຊັນໄດ໋ທຸກຄົນເນາະ. ຕົວຢ່າງວ່າ ບິດຄອຍມັນຂຶ້ນຈັກເປີເຊັນເນາະ ສະແດງວ່າພອດຂອງເຮົານີ້ມັນໃຫຍ່ສ່ຳໃດເນາະ ພອດ 1000 ຫຼຽນ ພອດ 2000 ຫຼຽນ ກະໄລ່ຕາມເປີເຊັນຫັ້ນທຸກຄົນເນາະ. ເຮົາຈະໄດ້ກຳໄລ ຫຼືວ່າເຮົາຈະຕິດລົບເນາະ. ໂອເຄ ມາ ສຳລັບຂ້ອຍເອງນີ້ກໍ ໂອ້ ຊື້ບິດຄອຍນີ້ກໍຕອນລາຄາ 90,000 ປາຍທຸກຄົນເນາະ. ຕອນນີ້ກໍລົງມາ 80,000 ປາຍແລ້ວເດ້ ສະແດງວ່າຂ້ອຍຂາດທຶນເນາະ ຂາດທຶນ. ກໍບໍ່ໄດ້ໝາຍຄວາມວ່າຈະຊື້ ແຕ່ຕອນນັ້ນກໍ DCA ຊື້ເນາະ ຊື້ ຊື້ ຊື້ໄປຕະຫຼອດເນາະ. ໂອເຄ ປັບເງິນ ອອເດີນີ້ທຸກຄົນຊື້ເດີ ອອເດີນີ້ຊື້ເນາະ ຊື້ເດີ ຊື້ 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 ທ່ານເຊີຍເນາະ. ຂໍໂທດດ້ວຍ ฉันไม่เข้าใจ. ໂອ້ ຊິຣິເນາະທຸກຄົນເນາະ ຊິຣິຢູ່ໃກ້ອີກນະ. ມາ ປັບເງິນໄປຕໍ່ເນາະ. ທີ່ຈິງແລ້ວອອເດີນີ້ທຸກຄົນເນາະ ກະຕາມເນັດວອລຸມໄປເນາະ ທີ່ວ່າຂ້ອຍຊື້ຂຶ້ນໄປເດີເນາະ ຕາມເນັດວອລຸມໄປ. ມາເບິ່ງວ່າມັນຈະທະລຸເສັ້ນໂຕທີ່ຂ້ອຍຂີດຂຶ້ນໄປໄດ້ບໍ່ເນາະ. ມາລໍລຸ້ນເບິ່ງນຳກັນເນາະ ລໍລຸ້ນ. ໂອ້ຍ ລຽບຮ້ອຍເລີຍເນາະທຸກຄົນເນາະ. ໜ້າຈະພັກໂຕເນາະ ສາມຂຽວແບບນີ້ເດ້ ໜ້າຈະພັກໂຕແນ່. ໂອເຄ ສາມແທ່ງທຽນຂຽວ ສ່ວນຫຼາຍມັນກະພັກໂຕທຸກຄົນເນາະ ສ່ວນຫຼາຍມັນກະພັກໂຕເນາະ. ສ່ວນຫຼາຍມັນເປັນ ເອີ້ນວ່າຈັງຫວະພັກໂຕພໍດີເລີຍແຫຼະເນາະ ຈັງຫວະນີ້ເນາະ. ແຕ່ວ່າມັນບໍ່ເຂົ້າກັບເນັດວອລຸມເນາະ ເນັດວອລຸມມັນຊີ້ລົງເມື່ອກີ້ນີ້ເນາະ ເຮົາກໍເລີຍຊື້ຂຶ້ນໄປຫັ້ນນະ. ໂອເຄ ມາ ອອເດີນີ້ປັບເງິນເປັນ 15 ຫຼຽນເນາະ. ອອເດີນີ້ນີ້ ຖ້າວ່າມັນເປັນແບບນີ້ກະຂາຍທຸກຄົນເນາະ. ທີ່ຈິງແລ້ວຂ້ອຍກົດອອກໄວນີ້ອັນຕະລາຍເນາະ ຂ້ອຍຢ້ານມັນປ່ຽນແບບຕອນ 1 ວິ 2 ວິສຸດທ້າຍແລ້ວ ມັນມີການປ່ຽນແປງເນາະ ມັນອາດຈະເຮັດໃຫ້ຜິດພາດໄປເນາະ ຈາກເທັກນິກຂອງເຮົາເນາະ. ໂອ້ ຫຼືວ່າຊິພັກໂຕອອເດີນີ້ ໂອ້ ທະລຸອອເດີນີ້. ໂອເຄ ທຸກຄົນເນາະ ເຫັນບໍ່ເນາະ ສ່ວນຫຼາຍແລ້ວ ຖ້າວ່າມັນພັກໂຕໜຶ່ງເນາະ ມັນຈະຂຶ້ນໄປຕໍ່. ປ້າ ອອເດີນີ້ຂຶ້ນໄປໄດ້ເສີຍເນາະ ລົງມາຕິລູກ. ແນວໂນ້ມຍັງເປັນຂາລົງຢູ່ທຸກຄົນເນາະ ມີໂອກາດທີ່ຈະລົງມາຕໍ່ໄດ້. ລົງມາແດງ ແດງ ແດງ ເທລົງມາ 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 ຢ່ານິ່ງລູກ. ໂອ້ຍ ທຸກຄົນເນາະ ບໍ່ເຂົ້າແລ້ວເດີ ບາດນີ້ເດີທຸກຄົນເດີ. ບໍ່ເຂົ້າຕາມເນັດວອລຸມແລ້ວເນາະ ຕາມທີ່ເບິ່ງນີ້ ໂອ້ ບໍ່ຄ່ອຍປານໃດເນາະ ມັນບໍ່ເປັນສະຫຼັບນະ ຊ່ວງນີ້ທຸກຄົນເນາະ ຫາຍາກເນາະ ແທ່ງທຽນສະຫຼັບຊ່ວງນີ້ເນາະ. ໂອ້ ໄດ້ຄູນເງິນເປັນໄມ້ທີສີ່ແລ້ວເດ້ບາດນີ້ເດ້ ບໍ່ຄືຊ່ວງແລກໆເນາະ ຊ່ວງແລກໆວິນມາສອງສາມໄມ້ຕິດ. ມາ ພາດສາມໄມ້ລະ. ໂອເຄ ອອເດີນີ້ຄູນເງິນອີກ. ເອົາ ໂອ້ ອອເດີນີ້ອັນຕະລາຍເນາະ. ໂອເຄ ຊື້ເດີ ຊື້ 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 ຊື້. ໂອ້ ທຸກຄົນເນາະ ທີ່ຈິງແລ້ວອອເດີນີ້ອັນຕະລາຍຄືເວົ້າ ທຸກຄົນເນາະ ແບບແຮງຂາຍນີ້ ເຫັນບໍ່ເນາະ ມັນເທລົງມາເລີຍເນາະ ມັນເທ ເທ ເທລົງມາແຫຼະ ແຕ່ວ່າເນັດວອລຸມມັນກະຊີ້ລົງເນາະ. ແລະບາດນີ້ໃນເມື່ອເຮົາໄດ້ຕາມເນັດວອລຸມແລ້ວເນາະ ເຮົາຊິບໍ່ຕາມມັນກະຢ້ານມັນໄດ້ຜົນລະ ເຮົາຊິເສຍດາຍທຸກຄົນເນາະ ກໍເລີຍຕາມໄປໃຫ້ສຸດຊະ. ມາລໍລຸ້ນມານຳກັນວ່າມັນຊິຂຶ້ນໄດ້ບໍ່. ໂອ້ ອອເດີນີ້ ໂອ້ ທຸກຄົນເນາະ ແມ່ນຕາມແຮງຂາຍກໍດີເນາະ. ໂອ້ຍ ເຫັນບໍ່ ສອງຈິດສອງໃຈຢູ່ເນາະ. ແຕ່ແນ່ນອນທຸກຄົນເນາະ ແຕ່ລະເທັກນິກເດີ ຖ້າວ່າເທັກນິກງ່າຍໆແບບນີ້ນະ ເຫັນບໍ່ ເທັກນິກງ່າຍໆແບບນີ້ນີ້ ແນ່ນອນເນາະ ມັນກະບໍ່ໝາຍຄວາມວ່າຈະເທຣດແລ້ວມີອັດຕາການຊະນະສູງຕະຫຼອດເນາະ ບໍ່ເນາະ ມີບາງຊ່ວງຢູ່ເນາະ ມັນງ່າຍເດ້ເນາະ. ກົດຊື້ກົດຂາຍ ສີຂຶ້ນສີລົງ. ໂອເຄ ມາ ອອເດີນີ້ທຸກຄົນເນາະ ຄູນເງິນອີກລະ ຂາຍເດີ ຂາຍ ຂາຍ ຂາຍໄປ. ໂອ້ຍ ທຸກຄົນເນາະ ມາ ອອເດີນີ້ມາລຸ້ນເບິ່ງນຳກັນເນາະ ໃນເມື່ອມັນເປັນແນວໂນ້ມຂາລົງແບບນີ້ເນາະ ມັນຕ້ອງລົງມາແດງໃຫ້ເຮົາໄດ້ເນາະ ຕ້ອງລົງແດງມາຕໍ່ອີກເນາະ ອາດຈະພັກໂຕແລ້ວກໍລົງມາຕໍ່ທຸກຄົນເນາະ ພັກໂຕແລ້ວລົງມາຕໍ່ເນາະ. ສຳລັບອອເດີນີ້ກໍຕາມເນັດວອລຸມຄືເກົ່າເນາະທຸກຄົນເນາະ ຕາມເນັດວອລຸມຄືເກົ່າ ແຕ່ວ່າເລີ່ມລະເນາະ ເລີ່ມບໍ່ມັກລະ. ເຫັນບໍ່ທຸກຄົນ ສັງເກດເບິ່ງເດີເນາະ ສັງເກດເບິ່ງເດີເນາະ ຖ້າວ່າອອເດີນີ້ ເຫັນບໍ່ເນາະ ມັນເປັນແດງ ແທ່ງທຽນນີ້ມັນອອກແດງ ມັນມັກທີ່ຈະເສຍເນາະ. ໂອ້ຍ ຂຶ້ນຂຽວເສີຍແນ່ທຸກຄົນເນາະ ມັນເປັນຄູ່ເດີ ເຫັນບໍ່ ຂຽວມາສອງ ແດງສອງ ຂຽວສອງ ອອກຕາມສີແບບນີ້ເນາະ. ວ້າ ທຸກຄົນເນາະ ພາດໄປຮອດຫ້າໄມ້ເສຍເນາະ ເນັດວອລຸມຊ່ວງນີ້. ເບິ່ງເອົາທຸກຄົນເນາະ ເບິ່ງເອົາເນາະ ສຳລັບເນັດວອລຸມຊ່ວງນີ້ກໍຄ່ອນຂ້າງທີ່ຈະພາດຢູ່ໄດ໋ ແຕ່ວ່າຕາມສີເນາະ. ມາ ຂ້ອຍຈະຄູນເງິນໄປຕໍ່ເດີ ອອເດີນີ້ທຸກຄົນເນາະ. ໂອເຄ ມາ ຕາມຊື້ເລີຍ ອອເດີນີ້ຕາມຊື້ເລີຍ ຊື້ເລີຍ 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 ຊື້ເລີຍ. ໂອເຄ ມາ ຕາມເນັດວອລຸມໄປທຸກຄົນເນາະ ຕາມເນັດວອລຸມໄປ 150 ຫຼຽນແລ້ວທຸກຄົນເນາະ ຄູນເງິນໄປເນາະ 150 ຫຼຽນແລ້ວ. ຈັ່ງຊີ້ລະບໍ່ທຸກຄົນເນາະ ຈັ່ງຊີ້ລະບໍ່ ເຫັນວ່າກໍໄດ້. ໂອເຄ ແຮງຂາຍມັນເລີ່ມເໝິດແລ້ວທຸກຄົນເນາະ ແຮງຊື້ມັນເລີ່ມເຂົ້າມາແຊກຫຼາຍແລ້ວເນາະ. ໂອ້ ຖືວ່າງາມເນາະຊ່ວງນີ້. ຢ່າເດ້ ຢ່າເດ້ ນິ່ງໄວ້ ນິ່ງໄວ້. ໂອ້ ລຽບຮ້ອຍເລີຍ. ໂອ້ ທຸກຄົນເນາະ ພາດອີກເນາະ. ປ້າ ອອເດີນີ້ ເປັນຄູ່ອີ່ຫຼີວະ. ໂອ້ ທຸກຄົນເນາະ ພາດລະໄດ໋ທຸກຄົນເນາະ. ມາ ຄູນເງິນອີກທຸກຄົນເນາະ. ໂອ້ຍ ຈຳເປັນຕ້ອງໄດ້ຄູນເງິນອີກແລ້ວເນາະ. ມາ ອໍເດີນີ້ ມາ ຈັດໜັກຈັດເຕັມເດີທຸກຄົນເດີ. ກະຕາມງົບເດີທຸກຄົນເດີເນາະ. ຂ້ອຍຄູນເງິນນີ້ຂ້ອຍຕາມງົບໄດ໋ ບໍ່ແມ່ນວ່າອາລົມຮ້ອນອີ່ຫຍັງເນາະ. ໂອເຄ ມາ ອໍເດີນີ້ເດີທຸກຄົນເດີ. ໂອເຄ ຂ້ອຍຈະຂາຍເລີຍເດີ. ໂອເຄ ຂາຍເລີຍເນາະ. 300 ຫຼຽນທຸກຄົນເນາະ. ມາ ອໍເດີນີ້ຈັດໜັກຈັດເຕັມເລີຍເນາະ 300 ຫຼຽນລະບາດນີ້. ເຂົ້າຕາມສູດເລີຍ ອໍເດີນີ້. ມາ ຈັ່ງໃດມັນຕ້ອງປິດແດງເຮົາໄດ້ເນາະ. ມັນຢູ່ໂຊນນີ້ນີ້ ບອກເລີຍທຸກຄົນເນາະ ມັນຂຶ້ນຂຽວສູງໆແບບນີ້ເນາະ ມີໂອກາດທີ່ຈະລົງມາຕໍ່ໄດ້ເນາະ. ລົງມາໄດ້ບໍ່? ບໍ່ວ່າເນາະ ຄູນເງິນນີ້ຫຼາຍໄມ້ລະໄດ໋ເນາະ ຫຼາຍໄມ້ລະໄດ໋ນີ້. ໄມ້ທີຫົກ ໄມ້ທີເຈັດລະທຸກຄົນເນາະ. ມາ ຕ້ອງແດງໃຫ້ໄດ້ ແດງນ້ອຍກະແດງລູກ ແດງນ້ອຍກະແດງ. ໂອເຄ ວິນ ເຫັນບໍ່ທຸກຄົນເນາະ. ວິນເນາະ ຄູນເງິນຕາມສະເຕັບເດີ ບໍ່ແມ່ນວ່າຂ້ອຍເທຣດເສຍໆ ແລ້ວຂ້ອຍໃຈຮ້ອນ ບໍ່ທຸກຄົນເນາະ. ເພາະວ່າຫຍັງເນາະ ງົບເຮົາມີເດ້ ເຮົາໄດ້ວາງແຜນມາແລ້ວວ່າ ເຮົາຈະເດີນເງິນແບບນີ້ ເຮົາຈະຄູນແບບນີ້ທຸກຄົນເນາະ. ເຫັນບໍ່? ໂອ້ ເກືອບເນາະທຸກຄົນເນາະ ເກືອບເນາະ ເກືອບລະ. ຈັ່ງໃດເນາະ ໂອເຄ ດຽວເບິ່ງກຳໄລເນາະທຸກຄົນເນາະ ດຽວເບິ່ງກຳໄລ. ຈັ່ງໃດລູກ 99 ຫຼຽນບາດເນາະທຸກຄົນເນາະ 99 ຫຼຽນ ພໍດີເລີຍທຸກຄົນເນາະ ເກືອບເນາະ ຍັງອີກຫຼຽນໜຶ່ງຊິໄດ້ 100 ເນາະ. ແຕ່ວ່າທຸກຄົນເນາະ ດຽວຂ້ອຍຈະບອກຈຸດອ່ອນເນາະ ມື້ກີ້ນີ້ເນາະ ຈຸດອ່ອນຂອງເນັດວອລຸ່ມເນາະ ທີ່ວ່າເຮັດໃຫ້ພາດໄປຂະໜາດນັ້ນເນາະ ມັນອອກຕາມສີເດີທຸກຄົນເດີເນາະ. ຄືແທ່ງທຽນຫຼອດຫ້າເປັນແດງ ມັນອອກແດງ ແທ່ງທຽນຫຼອດຫ້າເປັນຂຽວ ມັນອອກຂຽວເນາະ ເຫັນບໍ່? ມັນເປັນຄູ່ແບບນີ້ເລີຍເນາະ ມັນເປັນຄູ່ເນາະ ຂຽວ ແລ້ວກະໂຕນີ້ກະແດງ ໂຕນີ້ກະຂຽວ ແລ້ວກະໂຕນີ້ກະແດງເນາະ ເຫັນບໍ່? ຖ້າວ່າມັນສະຫຼັບ ຄືອໍເດີນີ້ນີ້ ມັນວິນເນາະ ມັນຈະເປັນລັກສະນະແບບນັ້ນເນາະ. ໂອເຄທຸກຄົນເນາະ ຍັງເຫຼືອໜຶ່ງຫຼຽນເນາະ ຍັງເຫຼືອໜຶ່ງຫຼຽນເນາະ. ດຽວຂ້ອຍຈະໄປອີກໜຶ່ງໄມ້ເດີ ດຽວຂ້ອຍຈະໄປອີກໜຶ່ງໄມ້ເນາະ. ຖ້າວ່າວິນນີ້ ຂ້ອຍໄດ້ຕາມເປົ້າໃນມື້ນີ້ເນາະ ຂ້ອຍໄດ້ຕາມເປົ້າໃນມື້ນີ້ເນາະ. ໂອເຄ ມາ ອາຈານຂໍຖາມນະ. ໂອເຄ ໄດ້ເລີຍ. ອັນເທັກນິກໂຕນີ້ໃຊ້ຊວງໄຊເວຈຶ່ງເຫັນຜົນຫວາ? ແມ່ນເນາະ ຊວງໄຊເວນີ້ມີອັດຕາການຊະນະສູງ. ມາ ອໍເດີນີ້ຂ້ອຍຈະຊື້ເດີ ອໍເດີສຸດທ້າຍຂ້ອຍຈະຊື້ເນາະ ຊື້ໄປທຸກຄົນເນາະ. ທີ່ຈິງແລ້ວເນາະ ໃນການເຂົ້າມາຮ່ວມມີດຕິງນີ້ເນາະທຸກຄົນເນາະ ກະຖືວ່າເປັນການດີເລີຍເນາະ ທີ່ທຸກຄົນອາດຈະມີຄຳຖາມເນາະ ມາຖາມຂ້ອຍເນາະ ແບບສົດໆເລີຍເນາະ. ຄືຕົວຢ່າງວ່າ ສຳລັບເທັກນິກເນາະ ເທຣດຕາມເສັ້ນອິນດິເຄເຕີ ເນັດວອລຸ່ມໂຕນີ້ເນາະ ຊ່ວງທີ່ມັນມີອັດຕາການຊະນະສູງເນາະ ເປັນຊ່ວງທີ່ມັນເປັນແທ່ງທຽນສະຫຼັບທຸກຄົນເນາະ. ແທ່ງທຽນສະຫຼັບແບບຂຽວແລ້ວກະແດງ ຂຽວແລ້ວກະແດງນີ້ ແມ່ນ ຊ່ວງນີ້ມີອັດຕາການຊະນະສູງເນາະ. ຖາມວ່າຊ່ວງມັນຕາມສີນີ້ໄດ້ຜົນບໍ່ເນາະ? ໄດ້ຜົນ ແຕ່ວ່າເຮົາຕ້ອງໄດ້ຄູນເງິນເນາະ. ວ້າ ອໍເດີນີ້ລົງມາເສີຍເນາະ ອໍເດີສຸດທ້າຍກໍລົງມາເສີຍທຸກຄົນເນາະ. ເຮົາຕ້ອງອາໄສໃນການຄູນເງິນເນາະ ຖ້າວ່າເຮົາເຂົ້າບໍ່ຖືກຊ່ວງມັນເດີເນາະ. ແຕ່ວ່າມັນກໍພາດຫຼາຍໄມ້ຢູ່ໄດ໋ເນາະ. ຖ້າເປັນໄປໄດ້ກໍລໍຖ້າຊ່ວງທີ່ມັນໄດ້ຜົນເນາະ ຊ່ວງທີ່ມັນນິ່ງທຸກຄົນເນາະ ໄດ້ຜົນຂະໜາດເນາະ ຊ່ວງມັນນິ່ງເນາະ ແລ້ວກໍມັນເປັນແທ່ງທຽນສະຫຼັບເນາະ. ດຽວຂ້ອຍຈະຄູນເງິນໄປອີກເນາະ ຂໍໃຫ້ວິນໄມ້ໜຶ່ງ ຂ້ອຍຈະພັກລະຂາຍ ອໍເດີນີ້ຂາຍ ຂາຍລົງມາທຸກຄົນເນາະ. ກໍລອງໄປຝຶກຝົນເບິ່ງກ່ອນເດີທຸກຄົນເດີເນາະ ສິ່ງທີ່ຂ້ອຍເວົ້າມານີ້ເນາະ. ທຸກຄົນບໍ່ຈຳເປັນຕ້ອງເຊື່ອເນາະ ບໍ່ຟ້າວເຊື່ອກໍໄດ້ເນາະ ໃຫ້ໄປພິສູດດ້ວຍຕົນເອງເນາະ ໄປຝຶກເທຣດເງິນເດໂມເບິ່ງກ່ອນເນາະ. ລອງຝຶກເທຣດເບິ່ງຈັກອາທິດໜຶ່ງ ເຫັນຜົນແລ້ວກໍຈັ່ງລົງມືຕົວຈິງທຸກຄົນເນາະ. ລອງຝຶກເບິ່ງ ບໍ່ໝັ້ນໃຈອາທິດໜຶ່ງກໍສອງສາມອາທິດໄປເນາະ. ກໍບໍ່ມີໃຜບັງຄັບເດ້ວ່າ ເຮົາສະໝັກ BX ເຂົ້າມາລະ ເຈົ້າຕ້ອງເຕີມເງິນເນາະ ເຈົ້າຕ້ອງເທຣດເນາະ ບໍ່ມີທຸກຄົນເນາະ. ຖ້າວ່າໃຜບັງຄັບແນວນັ້ນນີ້ມາບອກຂ້ອຍເລີຍທຸກຄົນ ມັນບໍ່ແມ່ນແນວທຸກຄົນເນາະ. ໂອເຄ ວິນເດີທຸກຄົນເດີເນາະ. ອໍເດີນີ້ວິນເນາະ ອໍເດີນີ້ວິນ ຖືວ່າຂ້ອຍນີ້ໄດ້ຕາມເປົ້າເລີຍນະມື້ນີ້. ກໍປະມານນີ້ທຸກຄົນເນາະ. ຊ່ວງຫຼັງໆນີ້ກໍເປັນຊ່ວງທີ່ບໍ່ເຂົ້າກັບເທັກນິກເນາະ ແຕ່ວ່າຍັງບໍ່ເສຍເກີນງົບເນາະ. ງົບທີ່ຂ້ອຍຄູນໄດ້ນີ້ປະມານແປດໄມ້ທຸກຄົນເນາະ 1400 ນີ້ ຖ້າວ່າຂ້ອຍພາດຮອດແປດໄມ້ຕິດນີ້ ຂ້ອຍຕິດລົບເລີຍເນາະ ຂ້ອຍຕິດລົບເລີຍເນາະ. ແຕ່ວ່າຊ່ວງທ້າຍເດືອນເນາະ ແມ່ນບໍ່? ບໍ່ແມ່ນເນາະ ບໍ່ແມ່ນຊ່ວງທ້າຍເດືອນ ຊ່ວງອາທິດກ່ອນຫັ້ນເນາະ ທີ່ວ່າຕິດລົບໄປຮອດປະມານແປດໄມ້ທຸກຄົນເນາະ ແປດໄມ້ເນາະ ເສຍເນາະ. ແຕ່ວ່າຂ້ອຍກໍເລີ່ມເກັບເອົາໃໝ່ທຸກຄົນເນາະ ເລີ່ມມາເກັບເອົາໃໝ່ ກໍເລີ່ມໄດ້ກຳໄລຂຶ້ນມາເນາະ. ແຕ່ວ່າທີ່ເສຍໄປກໍເປັນກຳໄລເນາະ ເພາະວ່າຂ້ອຍເກັບມານີ້ ຕັ້ງແຕ່ເດືອນກ່ອນເນາະ ໃຜທີ່ໄດ້ຕິດຕາມຈະຮູ້ວ່າຂ້ອຍເທຣດແບບ 100 100 ມາເນາະ ເທຣດມາເທຣດມາແຕ່ດົນແລ້ວເນາະ ກໍໄດ້ກຳໄລເນາະ. ຫາກໍມາພາດມື້ນັ້ນ ມື້ນັ້ນກັບສະວິງແຮງເນາະ ໃຜທີ່ໄດ້ເຂົ້າຮ່ວມມີດຕິງເນາະ ແບບ 1 ວິ 2 ວິກໍເຮັດໃຫ້ເຮົາເສຍເນາະ. ກະເລີຍແຈບທຸກຄົນເນາະ ກະເອົາເປັນບົດຮຽນໄດ້. ເຈີກຣາຟມັນບໍ່ງາມເນາະ ມັນບໍ່ເປັນຕາເທຣດ ເຮົາກະບໍ່ຝືນເນາະ ບໍ່ຝືນເທຣດ. ຖ້າວ່າຝືນໄປອາດຈະເຈັບໂຕທຸກຄົນເນາະ ອາດຈະຕິດລົບໄດ້ເນາະ. ອັນນັ້ນກະເອົາເປັນບົດຮຽນເນາະ ຊ່ວງໃດທີ່ມັນງາມ ເຮົາຈັ່ງເຂົ້າໄປເທຣດກະໄດ້ເນາະ. ຕະຫຼາດມັນຄ່ອນຂ້າງທີ່ຈະຜັນຜວນກະມີເນາະ ຊ່ວງນີ້ກະຄ່ອນຂ້າງທີ່ຈະຜັນຜວນເນາະ ເລື່ອງຄຣິບໂຕເນາະ. ໃຜທີ່ໄດ້ຕິດຕາມທຸກຄົນເນາະ ຟັງຂ່າວເນາະ ໂດນັລ ທຣຳ ທຸກຄົນເນາະ ລອງຕິດຕາມເບິ່ງເນາະ ໄປສຶກສາເບິ່ງທຸກຄົນເນາະ. ໂອເຄ ສຳລັບມື້ນີ້ເນາະທຸກຄົນເນາະ ເວລາກະປະມານນີ້ແຫຼະເນາະ ຂ້ອຍເອງກະໄດ້ກະຕາມເປົ້າເນາະ ກະຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມເນາະ. ໂອເຄທຸກຄົນ ໂອເຄ ປັນພອດຈາກ 500 ໄປຮອດ 1,475 ໂອ້ ສຸດຍອດເນາະ. ໂອເຄ ຄືມາສຶກສາ ໂອເຄທຸກຄົນເນາະ ເອົາໄວ້ມື້ອື່ນເນາະ ເຂົ້າມາຮ່ວມສຶກສາເນາະ ຮ່ວມວິເຄາະກຣາຟເນາະ ນຳກັນໃໝ່ເດີ. ສຳລັບມື້ນີ້ກະບາຍບາຍທຸກຄົນ ໝານໆເດີ ເທຣດໄດ້ກຳໄລທຸກຄົນເດີ. ໂອເຄ ບາຍບາຍທຸກຄົນ ບາຍບາຍ.